ຊິ່ງໃນນີ້ເນາະ ຈະໄດ້ເປັນການເຊີນຮ່ວມງານລະນຶກວັນໂສກນາດຕະກຳຖ້ຳປິວ ປະຫວັດສາດທີ່ໂສກເສົ້າຂອງຊາວເມືອງຄຳທີ່ໄດ້ຮັບຜົນກະທົບຈາກໄພສົງຄາມ. ສຳລັບວັນໂສກນາດຕະກຳຖ້ຳປິວ, ປະຊາຊົນໄດ້ຖືກຍົນຍິງທຳລາຍໃນຍາມສົງຄາມ, ເສຍຊີວິດຄັ້ງດຽວແມ່ນ 374 ຄົນ ຢູ່ທີ່ຖ້ຳປິວຂອງເມືອງຄຳ ແຂວງຊຽງຂວາງ ໃນຄັ້ງວັນທີ 24 ພະຈິກ ຂອງປີ 1968. ເຊິ່ງວັນລະນຶກເຖິງວັນໂສກນາດຕະກຳຖ້ຳປິວ ແມ່ນເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດ ທີ່ສ່ອງແສງໃຫ້ເຫັນເຖິງເຫດການທີ່ເກີດຂຶ້ນກັບບ້ານເມືອງໃນຍາມສົງຄາມ, ເປັນວັນແຫ່ງຄວາມສາມັກຄີ, ເປັນນ້ຳໜຶ່ງໃຈດຽວຂອງຊາວເມືອງຄຳຢ່າງສູງສົ່ງ, ທັງເປັນການເປີດໂອກາດ, ເປັນການນັດໝາຍໃຫ້ແກ່ຍາດຕິພີ່ນ້ອງ, ລູກຫຼານຊາວເມືອງຄຳ, ພ້ອມທັງເພື່ອນມິດທີ່ຢູ່ໃກ້ ແລະ ໄກ, ນັບທັງຢູ່ທັງຕ່າງປະເທດ, ໄດ້ຫວນຄືນມາຢ້ຽມຢາມພົບພໍ້, ສະໜິດສະໜົມກັນ, ທົບທວນຄວາມຊົງຈຳກັນຄືນໃໝ່, ຮັກໃຄ່ໄມຕີຈິດຕໍ່ກັນຢ່າງບໍ່ມີວັນລືມ. ເປັນງານວາງສະແດງສິນຄ້າ, ເປັນການແລກປ່ຽນສິນຄ້າທາງດ້ານກະສິກຳ, ຫັດຖະກຳຂອງປະຊາຊົນ ແລະ ສິນຄ້າທົ່ວໄປ, ທັງເປັນການຮ່ວມມືສາມັກຄີທຳບຸນສິນກິນທານປະຈຳປີ 2025 ນຳຕື່ມອີກດ້ວຍ, ຕາມພາບບັນຍາກາດທີ່ທຸກທ່ານຕິດຕາມຮັບຊົມໃນຂະນະນີ້ກັນເລີຍ. ສຳລັບງານວາງສະແດງສິນຄ້າແມ່ນໄດ້ມີການເລີ່ມຕົ້ນໃນວັນທີ 15 ຈົນໄປຮອດວັນທີ 20 ພະຈິກ ປີ 2025 ນີ້ ແລະ ໃນວັນທີ 21 ແລະ 23 ພະຈິກ 2025 ເລີ່ມແຕ່ເວລາ 8 ໂມງເຊົ້າ ຈົນເຖິງເວລາ 16 ໂມງແລງ ຈະມີການທ່ຽວຊົມງານທຳບຸນກຸສົນ ແລະ ກໍຈະມີການຊົມການແຂ່ງຂັນກິລາປະເພດຕ່າງໆ ແລະ ໃນຕອນກາງຄືນໃນເວລາ 19 ໂມງ ຈົນໄປເຖິງເວລາ 21 ໂມງ ຈະມີການຊົມສິລະປະວັນນະຄະດີ ແລະ ຊົມການແຂ່ງຕີກອງຫາງຂອງປະຊາຊົນຈາກບັນດາບ້ານອ້ອມຂ້າງ. ພ້ອມດຽວກັນນັ້ນ, ໃນວັນທີ 23 ພະຈິກ ໃນເວລາ 14 ໂມງເປັນຕົ້ນໄປ, ຈະໄດ້ມີການເຕົ້າໂຮມແຫ່ກອງທານຈາກສຳນັກງານປົກຄອງເມືອງໄປຫາຜາມໄຊຖ້ຳປິວ, ຂໍອະໄພ, ສູດປະລິດຕະມຸງຄຸນ ຄົບງັນຕະຫຼອດຄ່ຳຄືນ ຈົນຮອດຕອນເຊົ້າຂອງວັນທີ 24 ພະຈິກ ໃນເວລາ 7 ໂມງ 30 ຈົນໄປຮອດເວລາ 8 ໂມງ 30 ຈະເລີ່ມເຂົ້າສູ່ພິທີວາງພວງມາລາ. ພ້ອມນັ້ນໃນເວລາ 8 ໂມງ 30 ຈົນໄປຮອດເວລາ 9 ໂມງ 30 ຈະເປັນພິທີໃສ່ບາດຢາດນ້ຳ, ຖວາຍສັງຄະທານ, ຖວາຍບະ, ຖືວ່າສຳເລັດພິທີທາງດ້ານສາສະໜາ ແລະ ສິ້ນສຸດວັນລະນຶກໂສກນາດຕະກຳຖ້ຳປິວປະຈຳປີ 2025 ທີ່ໄດ້ມີການຈັດຂຶ້ນ ເພື່ອເປັນການຫວນຄືນປະຫວັດສາດທີ່ໂສກເສົ້າຂອງທາງຊາວເມືອງຄຳ ແຂວງຊຽງຂວາງນັ້ນເອງ. ພ້ອມດຽວກັນນັ້ນກໍໄດ້ມີການເລົ່າເຖິງມູນເຊື້ອປະຫວັດສາດທີ່ຜ່ານມາໃຫ້ແກ່ບັນດາລູກຫຼານຮຸ່ນໃໝ່ໄດ້ຮັບຮູ້ເຖິງປະຫວັດສາດທີ່ຜ່ານມາກັນອີກດ້ວຍທ່ານຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດ ແລະ ກໍຂໍ້ມູນຂ່າວທີ່ໄດ້ນຳມາລາຍງານໃນໄລຍະທຳອິດນີ້.